ສະບາຍດີ FC ທຸກຄົນ ມື້ນີ້ສາວກີໄດ້ຍິນຂ່າວວ່າຜູ້ບ່າວຊິມາຫຼິ້ນນຳເນາະ ຜູ້ບ່າວສາວກີຊິມາຫຼິ້ນນຳ ກໍເລີຍສາວກີຊິມາລ້າງຖ້ວຍ ຢ້ານຜູ້ບ່າວເຫັນສົກກະປົກສາວກີເນາະ ກໍເລີຍມາລ້າງຖ້ວຍ ມາມ້ຽນເຮືອນເນາະ ຢ້ານຜູ້ບ່າວເຫັນເນາະ. ມື້ນີ້ສາວກີລ້າງຖ້ວຍມ້ຽນເຮືອນເດີທຸກຄົນ ນີ້ເຫັນບໍ່ ຕັກນ້ຳ ເຮັດວຽກເນາະ ເຮັດວຽກເຮືອນມື້ນີ້ເນາະ ມາຫຼິ້ນນຳເນາະ ຜູ້ບ່າວເອົາເງິນ 5 ລ້ານເນາະ ມາໃຫ້ສາວກີມື້ນີ້ເນາະ. ມື້ນີ້ຜູ້ບ່າວຊິມາຫຼິ້ນນຳເນາະ ມາຫຼິ້ນນຳສາວກີ ຜູ້ບ່າວເອົາເງິນມາໃຫ້ສາວກີ ກໍເລີຍລ້າງຖ້ວຍ ໃສ່ສະໄລ ຢາກຊິເບິດເປັນຖົງເນາະ ເປັນປອງ. ສາວກີກະໄດ້ຍິນຂ່າວຜູ້ບ່າວຊິມາຫຼິ້ນນຳ ບຶ້ງ ໄປຈັກປັດເຮືອນ ໄປຈັກລ້າງຖ້ວຍ ຜູ້ດຽວສາວກີ ຂະໜາດອີ່ຫຼີ ສາວກີກະເຮັດຄວາມສະອາດເຮືອນເນາະ ຢ້ານຜູ້ບ່າວບໍ່ມັກເດ້ ຄັນບໍ່ເຮັດຄວາມສະອາດເຮືອນ ເຂົາຊິບໍ່ຢາກມັກ ບໍ່ຢາກໄດ້ເຮົາເຮັດເມຍເດ້ ຫັ້ນແຫຼະ ເຮົາຈັ່ງເຮັດຄວາມສະອາດເຮືອນລຽບຮ້ອຍເນາະ ລ້າງຖ້ວຍເນາະ ລ້າງຖ້ວຍ ລ້າງຈານເນາະ. ອົບໜ້າຕາ ທາກະແປ້ງເນາະ ຖ້າຜູ້ບ່າວມາເດ້ ສາວກີຖ້າຜູ້ບ່າວ. ຄົນເຮົາມັນເຖົ້າແລ້ວຢາກໄດ້ຜົວແລ້ວເນາະທຸກຄົນ ຜູ້ບ່າວຊິມາຫຼິ້ນນຳເນາະ ໃຜຊິບໍ່ດີໃຈເນາະ. ໂອ້ ສາວກີລ້າງຖ້ວຍລ້າງອີ່ຫຍັງ ຢາກໃຫ້ຜູ້ບ່າວມັກເດ້. ອໍ ຈັກຕັກນ້ຳ ຈັກລ້າງຖ້ວຍ ຈັກໜຶ້ງເຂົ້າເນາະ ເພາະວ່າຜູ້ບ່າວຊິມາຂໍສາວກີເດ້ ມ້ຽນເຮືອນປະບັດນີ້. ທຸກຄົນ ສາວກີນີ້ເປັນບ້າຕາຍລະຊິ ເອີຍ ນີ້ ໄລ່ຖ້ວຍກ່ອນ ໄລ່ຖ້ວຍລຽບຮ້ອຍເນາະ ກະສາວກີໄປຫາໜໍ່ໄມ້ເນາະ ນີ້ ລ້າງຖ້ວຍລ້າງຊາມເນາະ ສາວກີກະດຸຄືກັນເດ້. ນີ້ ລ້າງຖ້ວຍລຽບຮ້ອຍເນາະ. ນ້ຳໝົດສີ່ຫ້າຕຸກ ລ້າງຖ້ວຍເນາະທຸກຄົນ ເຮັດຄວາມສະອາດເຮືອນເນາະ. ໂອ້ຍ ລ້າງເນາະ. ນີ້ເຫັນບໍ່ ລ້າງມີດລ້າງອີ່ຫຍັງເນາະ ໄວ້ຊື້ຊີ້ນ ນ້ອຍຊື້ຊີ້ນຕ້ອນຜູ້ບ່າວເນາະ ເຫັນບໍ່. ໂອ້ຍ ຈັກປັດເຮືອນ ບໍ່ຈັກມ້ຽນເຮືອນ ແລະເຮັດຄວາມສະອາດລຽບຮ້ອຍເນາະ ຊິຍຸບຖິ້ມເນາະ ຂີ້ເຫຍື້ອຢູ່ໃນເຮືອນ ຍຸບຖິ້ມຂີ້ເຫຍື້ອກ່ອນ ສົກກະປົກແຮງ ເໝັນ. ຍຸບຖິ້ມ ຍຸບຖິ້ມເນາະ ຂີ້ເຫຍື້ອ ແລ້ວກະຊິລ້າງເນາະ ກະຊິລ້າງ. ລຽບຮ້ອຍ ລ້າງບັດນີ້ ລ້າງຫ້ອງຄົວເນາະ ເຮັດຄວາມສະອາດ ລ້າງລຽບຮ້ອຍແລ້ວເດ້ທຸກຄົນ. ເອົາກະຕຸກໄປຕັກນ້ຳບັດນີ້ເນາະ ສາວກີຊິຕັກນ້ຳ ຕົ້ມນ້ຳເນາະ. ຖິ້ມກະຕຸກ ແລ້ວກະຂຶ້ນເປີດນ້ຳເນາະ ຂຶ້ນໂປ້ມນ້ຳຢູ່ເຮືອນແມ່ເນາະ ນີ້ ໂປ້ມນ້ຳເນາະທຸກຄົນ. ຖອດສາຍສາກເອື້ອຍ ສາຍສາກໂທລະສັບ ກະໂປ້ມນ້ຳເນາະ ໂປ້ມນ້ຳແລ້ວກະເປີດນ້ຳເນາະ. ນ້ຳບໍ່ອອກຈັກເທື່ອ ນີ້ອອກແລ້ວທຸກຄົນ ຊິອອກແລ້ວ ນີ້ອອກແລ້ວ ນີ້ກະມາຕັກນ້ຳບັດນີ້ ຕັກນ້ຳເນາະ ຕັກ ນ້ຳຮຽບຮ້ອຍເນາະ. ສາວກີ້ຕັກນ້ຳຮຽບຮ້ອຍ ແລ້ວກໍລ້າງຕີນເນາະ ລ້າງຕີນເນາະ ແລ້ວຕັກນ້ຳເນາະ. ແນ່ ເຫັນບໍ່? ຢູ່ຄົນດຽວມັນຕ້ອງດຸແດ່ເນາະທຸກຄົນ ບໍ່ໄດ້ຢູ່ກັບພໍ່ກັບແມ່ເນາະ. ເຮົາບໍ່ເຮັດ ເຮົາບໍ່ໄດ້ກິນຫັ້ນເດ. ນີ້ກໍຂຶ້ນ ເອົາກະຕຸກຂຶ້ນເຮືອນເນາະ ບາດນີ້ ຂຶ້ນເຮືອນສາວກີ້ ເຮືອນນ້ອຍໆເນາະ. ສາວກີ້ກະທ່ຽວໄປທ່ຽວມາແລ້ວທຸກຄົນ ເຫັນບໍ່? ຕັກນ້ຳແລ້ວເນາະ ນີ້ເຫັນບໍ່? ສາວກີ້ເອົາເຂົ້າເຮືອນອີກເນາະ ເອົາກະຕຸກເຂົ້າເຮືອນນີ້ ຍ່າງເຂົ້າເນາະ ນີ້ເຫັນບໍ່? ເອົາກະຕຸກເຂົ້າເຮືອນ ແລ້ວກໍມາເອົາອີກເນາະ ຍັງສອງໜ່ວຍກະຕຸກນ້ຳ ແລ້ວກໍມາຊັກຜ້າເນາະ ຜ້າຊິເຊັດເຮືອນເດ້ທຸກຄົນ ອຽບເນາະ ລ້າງໃຫ້ສະອາດເນາະ ດຽວຊິເຊັດເຮືອນເນາະ ເພາະວ່າຜູ້ບ່າວຊິມາຫຼິ້ນນຳເນາະ ຜູ້ບ່າວລາປົງເນາະ. ສາວກີ້ກໍເລີຍຕຽມໄວ້ເນາະ ເຮັດຄວາມສະອາດເຮືອນເນາະ ເພາະວ່າສາວກີ້ບໍ່ແມ່ນແຕ່ຜູ້ບ່າວນາປົງເນາະມາຫຼິ້ນນຳ ເພາະວ່າສາວກີ້ມີຜູ້ບ່າວຫຼາຍເນາະ. ຢູ່ປາກເຊກໍມີເນາະ ວຽງຈັນຜູ້ໜຶ່ງເນາະ ຜູ້ບ່າວສະຫວັນນະເຂດກໍມີເນາະ ຜູ້ບ່າວສາວກີ້ປາກຊ່ອງກໍມີເນາະ ບໍ່ແມ່ນຜູ້ດຽວເດີທຸກຄົນ. ສາວກີ້ກໍຄິດເນາະ ຢ້ານລົດໄຟຕຳກັນເດ້ ສາວກີ້ລົມຫຼາຍຄົນ ສາວກີ້ກໍມາເຮັດເຊັດເຮືອນເນາະ ເຊັດເຮືອນເນາະ ເຊັດຮຽບຮ້ອຍເນາະ. ຖູບ້ານ ຄັນພາສາໄທຮຽກວ່າຖູບ້ານເດ້ທຸກຄົນ ແຕ່ວ່າພາສາລາວເຊັດເຮືອນເດ້ທຸກຄົນ. ເຊັດແລ້ວເນາະ ເຊັດເຮືອນເນາະ ເຮັດຄວາມສະອາດ ຍັງບໍ່ທັນປັດຊ້ຳ ດຽວບັດແຫ້ງຊິປັດເຮືອນເນາະທຸກຄົນ. ສາວກີ້ກະ ໂອ້ຍ ສາວກີ້ກະຢູ່ຜູ້ດຽວກະປະມານນີ້ແຫຼະ ບໍ່ຈັກເຊັດເຮືອນ ກົ້ນພັດຕິດປະຈຳເດືອນເນາະ ສາວກີ້ກະເປັນປະຈຳເດືອນ ຊັກບໍ່ຫຼອນເນາະ ທັງກົ້ນທັງສົ້ງສາວກີ້ເນາະ ເຫັນບໍ່ ເປັນປະຈຳເດືອນ ປິ່ນກົ້ນມາໃຫ້ FC ເບິ່ງເນາະວ່າປະຈຳເດືອນອອກເນາະ. ບໍ່ມີຜ້າລະໄມເດ້ ຜ້າລະໄມກໍບໍ່ໄດ້ຊື້ເນາະ ຝົນມັນຕົກເລີຍເນາະ.